ອ້າວ ກໍກ່າວສະບາຍດີກັບພີ່ນ້ອງສູ່ຄູ່ສູ່ຄົນນັ້ນແຫຼະເນາະ. ມື້ນີ້ກໍໄດ້ມາພໍ້ກັບບ່າວລາວອີກເທື່ອເນາະ ເພາະວ່າດົນນານແລ້ວບໍ່ໄດ້ພໍ້ກັນເນາະ ບໍ່ເຫັນໜ້າບໍ່ເຫັນໜວດເນາະ. ກໍເພາະວ່າເນື່ອງຈາກບໍ່ມີພາຫະນະທີ່ຈະລົງ ຫຼືວ່າເຮັດຄລິບໃຫ້ແກ່ພີ່ນ້ອງໄດ້ເບິ່ງເນາະ ເພາະໂທລະສັບກໍບໍ່ດີປານໃດເນາະ ກ້ອງກໍບໍ່ຄ່ອຍແຈ້ງເນາະ. ແຕ່ວ່າມື້ນີ້ກໍໄດ້ມາເຫັນ ແລະ ໄດ້ມາພໍ້ກັນນີ້ແຫຼະເນາະ. ມື້ນີ້ກໍມາທ່ຽວທຳມະຊາດອີກລອບເນາະ ໄດ້ມາພາພີ່ນ້ອງທຸກຄົນໄປເບິ່ງທຳມະຊາດ ມັນຊິສວຍງາມ ຫຼືວ່າຊິເປັນຈັ່ງໃດເນາະ. ເພາະວ່າຕອນນີ້ບ່າວລາວກໍກຳລັງທ່ຽວບ່ອນທີ່ອຸດົມສົມບູນສວຍງາມເນາະ ແລະ ມີທັງກະຮອກນຳ ໄດ້ຮ້ອງໄປທາງນັ້ນ ນົກມາຫຼາຍອີ່ຫຼີເນາະ. ແຕ່ກ່ອນອື່ນໝົດ ກ່ອນທີ່ຈະຕິດຕາມຄລິບຂອງບ່າວລາວ ຂໍຝາກໃຫ້ກັບທຸກຄົນຊ່ວຍກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບບ່າວລາວ ເພື່ອວ່າຈະເຮັດຄລິບອີກຕໍ່ໆໄປເນາະ. ຂອບໃຈທຸກຄົນຫຼາຍໆເນາະ. ມາ ໄປເບິ່ງນຳກັນເລີຍວ່າມັນຊິສວຍງາມປານໃດເນາະ. ໂອເຄ ເບິ່ງທຳມະຊາດທາງໜ້າທາງຫຼັງນີ້ງາມເບິດພີ່ນ້ອງ ແຕ່ເສຍດາຍກ້ອງບໍ່ແຈ້ງເນາະ ເພາະວ່າໃຊ້ໂທລະສັບທຳມະດາ.